ສຳລັບເກມເພງຮ່າງກາຍເບີກບານ ແມ່ນການຮ້ອງເພງເພື່ອຜ່ອນຄາຍກ່ອນ ຫຼື ຫຼັງກິດຈະກຳໃດໜຶ່ງ ເພື່ອເປັນການກະຕຸ້ນພາຍໃນຮ່າງກາຍຂອງຜູ້ເຂົ້າຮ່ວມ, ເຮັດໃຫ້ຜູ້ເຂົ້າຮ່ວມມີຄວາມພ້ອມຫຼາຍຂຶ້ນ. ສຳລັບຈຸດປະສົງຂອງກິດຈະກຳນີ້ແມ່ນສ້າງຂຶ້ນມາເພື່ອຄວາມມ່ວນຊື່ນກ່ອນ ຫຼື ຫຼັງເຂົ້າສູ່ກິດຈະກຳທີ່ເຄັ່ງຄຽດ ແລະ ຍັງເຮັດໃຫ້ຜູ້ເຂົ້າຮ່ວມໄດ້ມີການເໜັງຕີງຮ່າງກາຍໄດ້ໃນເວລາດຽວກັນ. ສຳລັບອຸປະກອນທີ່ຈະໃຊ້ໃນເກມນີ້ກໍມີ ໜຶ່ງ ບິກເຟີດ, ຖ້າບໍ່ມີກໍສາມາດໃຊ້ບິກ ຫຼືວ່າສໍກໍໄດ້. ອັນທີສອງກໍແມ່ນສະກອດ ແລະ ອັນທີສາມກໍແມ່ນເຈ້ຍສຳລັບຂຽນເນື້ອເພງ, ອາດຈະໃຊ້ເຈ້ຍ A0 ທີ່ເປັນເຈ້ຍແຜ່ນໃຫຍ່ ທຸກຄົນສາມາດເບິ່ງເຫັນນຳກັນ ຫຼືວ່າຖ້າບໍ່ມີກໍສາມາດໃຊ້ເຈ້ຍທຳມະດາ ແລ້ວຢາຍໃຫ້ຜູ້ເຂົ້າຮ່ວມແຕ່ລະຄົນ. ແລະ ກຸ່ມເປົ້າໝາຍທີ່ຈະຫຼິ້ນໃນເກມນີ້ເນາະ ກໍແມ່ນຜູ້ເຂົ້າຮ່ວມທຸກໆຄົນ, ເຊິ່ງຈະໃຊ້ເວລາຫຼິ້ນຢູ່ປະມານ 5 ຫາ 10 ນາທີ ແລະ ສະຖານທີ່ໃນການຫຼິ້ນກໍແມ່ນພື້ນທີ່ໂລ່ງ, ອາດຈະເປັນຢູ່ໃນອາຄານ ຫຼືວ່າຢູ່ນອກອາຄານກໍໄດ້ເຊັ່ນດຽວກັນ. ສຳລັບກິດຈະກຳນີ້ຈະດຳເນີນໄປແນວໃດ, ເຮົາໄປຕິດຕາມເບິ່ງພ້ອມໆກັນ. ທຳອິດ, ຄູຝຶກກໍຕ້ອງກຽມເນື້ອໃນຂອງເພງ ແລ້ວຂຽນໃສ່ເຈ້ຍທີ່ໄດ້ກະກຽມໄວ້ ແລະ ຫຼັງຈາກນັ້ນ ຄູຝຶກກໍສາທິດການຮ້ອງເພງພ້ອມກັບທ່າປະກອບ ຫຼືວ່າຈະເປັນການເປີດວິດີໂອໃຫ້ນັກຮຽນເບິ່ງກໍໄດ້. ແລະ ຕໍ່ມາ ຄູຝຶກກໍເລີ່ມນຳພານັກຮຽນອ່ານເນື້ອເພງເທື່ອລະແຖວ ພ້ອມກັບທ່າເຕັ້ນໄປນຳ. ເມື່ອຄູຝຶກເຫັນວ່ານັກຮຽນສາມາດຮ້ອງເພງ ແລະ ກະເຕັ້ນໄດ້ແລ້ວ, ກໍສາມາດນຳພາທຸກໆຄົນທີ່ເຂົ້າຮ່ວມເລີ່ມຮ້ອງເພງໄປພ້ອມໆກັນ. ແລະ ສຸດທ້າຍ, ຫຼັງຈາກທີ່ຮ້ອງເພງຈົບ, ຄູຝຶກກໍສາມາດຖາມເຖິງຄວາມຮູ້ສຶກຂອງຜູ້ເຂົ້າຮ່ວມວ່າ ຮູ້ສຶກແນວໃດ, ໄດ້ຮຽນຮູ້ຫຍັງຈາກບົດເພງນີ້. ແລະ ຕໍ່ໄປເຮົາມາຕິດຕາມເບິ່ງຕົວຢ່າງເພງຮ່າງກາຍເບີກບານໄປພ້ອມໆກັນເລີຍ. ວັນນີ້ເຮົາມາພົບກັນ ເລີ່ມຕົ້ນຈາກທັກທາຍກັນສະບາຍດີ ດີດນິ້ວໄປພ້ອມໆກັນ ພໍເບີກບານ ແລະ ມ່ວນໃຈ ຍົກກົ້ນໄປທາງຊ້າຍ ຍົກແຂນຂວາຂຶ້ນຟ້າ ບິດກົ້ນໄປມາ ກະຖືບຂາຊ້າຍຂວາ ດີດນິ້ວພ້ອມໆກັນ ພໍເບີກບານ ແລະ ມ່ວນໃຈ ຍົກກົ້ນໄປທາງຊ້າຍ ຍົກແຂນຂວາຂຶ້ນຟ້າ ບິດກົ້ນໄປມາ ກະຖືບຂາຊ້າຍຂວາ. ວັນນີ້ເຮົາມາພົບກັນ ເລີ່ມຕົ້ນຈາກທັກທາຍກັນສະບາຍດີ ດີດນິ້ວໄປພ້ອມໆກັນ ພໍເບີກບານ ແລະ ມ່ວນໃຈ ຍົກກົ້ນໄປທາງຊ້າຍ ຍົກແຂນຂວາຂຶ້ນຟ້າ ບິດກົ້ນໄປມາ ກະຖືບຂາຊ້າຍຂວາ ດີດນິ້ວພ້ອມໆກັນ ພໍເບີກບານ ແລະ ມ່ວນໃຈ ຍົກກົ້ນໄປທາງຊ້າຍ ຍົກແຂນຂວາຂຶ້ນຟ້າ ບິດກົ້ນໄປມາ ກະຖືບຂາຊ້າຍຂວາ. ແລະ ທັງໝົດນີ້ກໍແມ່ນເກມເພງຮ່າງກາຍເບີກບານ. ສຳລັບຄູຝຶກຄົນໃດມີຄວາມສົນໃຈຢາກຫາຂໍ້ມູນເພີ່ມເຕີມ, ກໍສາມາດອ່ານລາຍລະອຽດໄດ້ທີ່ກ້ອງວິດີໂອນີ້. ຂໍຂອບໃຈ.